ນິທານເລື່ອງກະຕ່າຍນ້ອຍ. ແຕ່ກີ້ປາງກ່ອນ ມີກະຕ່າຍສອງແມ່ລູກ ຊອກຫາກິນຕາມທົ່ງຫຍ້າແຄມປ່າແຫ່ງໜຶ່ງ ພ້ອມກັບສັດສາວາສິ່ງຕ່າງໆ. ແຕ່ລະມື້ ແມ່ກະຕ່າຍນ້ອຍອອກໄປຊອກຫາພືດຜັກມາໃຫ້ລູກກິນ. ກະຕ່າຍລູກມີແຕ່ກິນກັບກິນ ແລະກໍກິນຜັກທີ່ແມ່ຫາມາຈົນໝົດ, ມັນຈຶ່ງຍອມນອນ. ແມ່ບອກລູກໃຫ້ກິນປະຢັດ ເພາະວ່າຜັກນັບມື້ນັບຫາຍາກຂຶ້ນເລື້ອຍໆ. ມີສັດຫຼາຍຊະນິດທີ່ຫາກິນຢູ່ປ່າແຫ່ງນີ້ຄືກັນ. ຖ້າເຮົາບໍ່ປະຢັດ, ມື້ໜ້າຈະບໍ່ມີອາຫານກິນອີກແລ້ວ. ກະຕ່າຍນ້ອຍນັບມື້ນັບໃຫຍ່ຂຶ້ນ ແລະກິນຫຼາຍຂຶ້ນ, ແຕ່ບໍ່ໄດ້ຊ່ວຍແມ່ຫາອາຫານເລີຍ. ແມ່ຕ້ອງຫາອາຫານແຕ່ເຊົ້າຈົນຄ່ຳຢູ່ຄົນດຽວ. ມື້ໜຶ່ງ ແມ່ລົ້ມປ່ວຍລົງ ເນື່ອງຈາກບໍ່ມີເວລາພັກຜ່ອນ, ອອກໄປຫາອາຫານບໍ່ໄດ້. ກະຕ່າຍນ້ອຍຫິວຫຼາຍ, ມັນເຫັນແມ່ໜ້າຕາລ່າເຫຼືອງ. ກະຕ່າຍນ້ອຍຄິດວ່າ ແມ່ຄົງຫິວເໝືອນກັນ. ມັນຈຶ່ງອອກໄປຊອກຫາອາຫານເພື່ອມາໃຫ້ແມ່ກິນ. ກະຕ່າຍນ້ອຍເດີນທາງໄປໄກແສນໄກ, ແຕ່ກໍບໍ່ເຫັນຜັກຊະນິດໃດເປັນຕາກິນ, ເຫັນແຕ່ຫຍ້າແຫ້ງ. ກະຕ່າຍນ້ອຍຈຶ່ງເດີນທາງຕໍ່ໄປອີກ, ຈຶ່ງໄດ້ຜັກ. ກະຕ່າຍນ້ອຍດີໃຈທີ່ໄດ້ຜັກ, ມັນຟ້າວເດີນທາງກັບບ້ານເພື່ອເອົາຜັກເມືອໃຫ້ແມ່. ແຕ່ຕາມເສັ້ນທາງກັບບ້ານ, ມີໝູໂຕໜຶ່ງໄດ້ຍາດເອົາກະຕ່າຜັກຂອງມັນ. ກະຕ່າຍນ້ອຍຮ້ອງໄຫ້ເສຍໃຈ, ແຕ່ກໍຄິດເຖິງແມ່ທີ່ຫິວ, ມັນຈຶ່ງເດີນທາງຕໍ່ໄປເພື່ອຊອກຫາອາຫານ. ແລ້ວກະຕ່າຍນ້ອຍກໍໄດ້ເຫັນຜັກຂຽວງາມ, ມັນເກັບເອົາຜັກຢ່າງຟ້າວຟັ່ງ. ຂະນະນັ້ນ, ຊ້າງຝູງໜຶ່ງກຳລັງແລ່ນມຸ່ງໜ້າມາທາງກະຕ່າຍນ້ອຍ. ມັນຕົກໃຈ, ມັນຟ້າວຫອບເອົາຜັກ ແລ້ວແລ່ນໜີຈາກຝູງຊ້າງເພື່ອເອົາໂຕລອດ. ເມື່ອຮອດບ້ານ, ມັນກໍເອົາອາຫານໃຫ້ແມ່ກິນ ແລະມັນກໍກິນສ່ວນທີ່ເຫຼືອຈາກແມ່. ມັນດີໃຈທີ່ໄດ້ຊ່ວຍແມ່ຂອງມັນ ແລະຈາກມື້ນັ້ນມາ, ກະຕ່າຍນ້ອຍກໍອອກໄປຊ່ວຍແມ່ຫາກິນຕະຫຼອດໄປ. ນິທານເລື່ອງນີ້ສອນໃຫ້ຮູ້ວ່າ ລູກເມື່ອເຕີບໃຫຍ່ແລ້ວ ຕ້ອງຮູ້ກະຕັນຍູຊ່ວຍວຽກພໍ່ແມ່ ແລະປະຢັດເພື່ອຈະບໍ່ອຶດໄປເມື່ອໜ້າ. ຂອບໃຈທີ່ຮັບຟັງ. ຂໍໃຫ້ຫຼານນ້ອຍທຸກຄົນມີຄວາມມ່ວນຊື່ນກັບການຟັງນິທານຈາກຊ່ອງຂອງພວກເຮົາ Tell a Story ເລົ່າເລື່ອງ.